ສະບາຍດີ, ມື້ນີ້ວັນທີ 26 ເດືອນ 5 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍ ຢູ່ກຣີນາເນາະ ສືບຕໍ່. ກໍຖືວ່າດຽວນີ້ມີຫຼາຍເລື່ອງເນາະ ເກີດຂຶ້ນຢູ່ໃນໂລກເຮົານີ້ ໂດຍສະເພາະເກມການເມືອງ, ເກມການທະຫານ, ເກມເສດຖະກິດຫຍັງຕ່າງໆເນາະ. ໂລກນີ້ເລີ່ມເຮັດໃຫ້ເຫັນແລ້ວວ່າ ໃຕ້ການຄຸ້ມຄອງຂອງປະທານາທິບໍດີປູຕິນ, ທຣຳເຮັດໃຫ້ບົດບາດຂອງຊາດຕາເວັນຕົກເລີ່ມ ເອີ້ນວ່າມີສິ່ງທີ່ອ່ອນແອເນາະ, ເຮັດໃຫ້ໂລກນີ້ເຫັນວ່າຊາດຕາເວັນຕົກເລີ່ມອ່ອນແອ ເພາະວ່າການຫຼິ້ນລະຄອນຂອງການນຳເນາະ ຂອງອາເມລິກາ ເຮັດໃຫ້ໂລກນີ້ເຫັນແລ້ວວ່າຊາດຕາເວັນຕົກບໍ່ເຄີຍມີຫຍັງເລີຍມາກ່ອນໃນຄວາມຍິ່ງໃຫຍ່ ນອກຈາກການຕົວະຕົ້ມຫຼອກລວງເນາະ ຊາວໂລກຜ່ານມາ. ເພາະວ່າຫຍັງ? ດຽວນີ້ເຫັນແລ້ວ ຊັດເຈນແລ້ວ. ມາກຣອນຫັ້ນນະ ໄປກາບຕີນຫວຽດນາມແລ້ວ, ທັງໆທີ່ເມື່ອກ່ອນເຄີຍມາຮຸກຮານ, ເຄີຍມາກອບໂກຍເອົາຊັບພະຍາກອນຕ່າງໆນານາຢູ່ໃນຫວຽດນາມ, ຢູ່ໃນລາວ, ຢູ່ໃນກຳປູເຈຍ, ເອີ້ນວ່າສາມຊາດອິນໂດຈີນເນາະ. ຝຣັ່ງເຄີຍເຂົ້າມາຮຸກຮານ, ແຕ່ມາມື້ນີ້ມາກາບລຽບຮ້ອຍເນາະ. ແຕ່ການມາກາບບໍ່ແມ່ນວ່າຊິມາຍອມເດ້, ເພື່ອຫວັງມາຊື້ຈ້າງຈອບອອຍ ຊິເຂົ້າມາໂກງອີກ ຄືໃນສະໄໝ 100 ປີ 200 ປີຄືນຫຼັງຫັ້ນແຫຼະເນາະ. ອັນນີ້ແມ່ນນິໄສຂອງພວກເອີຣົບແນວນັ້ນ. ເມື່ອກ່ອນມັນບໍ່ເຄີຍມາຢຽບ, ບໍ່ເຄີຍມາໃຫ້ຄວາມ ເອີ້ນວ່າໃຫ້ກຽດ. ມັນຖືວ່າປະເທດນ້ອຍໆ, ປະເທດທີ່ເປັນຂີ້ຂ້າມັນຜ່ານມາ 100 ກວ່າປີແລ້ວເນາະ. ສະນັ້ນມັນຊິມາຄັ້ງນີ້ນີ້ນະ, ມັນມາເຮັດອ່ອນມາຍອມເນາະ. ເພື່ອຫຍັງ? ເພື່ອໃຫ້ຫຼົງກົນ, ເວົ້າຊັ້ນຊະ, ມາໃຫ້ຄົນຫຼົງກົນ ແລ້ວກໍຊິເຂົ້າມາປະຕິບັດການຄືເກົ່າຫັ້ນແຫຼະເນາະ. ອັນນີ້ແບບແຜນເກົ່າ ອັນເດີມເກົ່າ, ໄປເບິ່ງຄືນໂລດ ປະຫວັດສາດໃນສະໄໝທີ່ມັນເຂົ້າມາຮຸກຮານກໍຄືກັນ, ຜີຕົວດຽວກັນເນາະ. ເອີ້ນວ່າສົ່ງຄົນເຂົ້າມາສາລະເວເນາະ, ເກັບກຳຂໍ້ມູນຫຍັງຕ່າງໆ, ຜູ້ໃດແດ່ຊິຊື້ຈ້າງໄດ້, ຜູ້ໃດແດ່ທີ່ຊິສາມາດດຶງເຂົ້າມາໄດ້ຢູ່ໃນພັກພວກຂອງໂຕເອງ. ເອີ້ນວ່າເຂົ້າມາເລີ່ມແລ້ວ ເບື້ອງຕົ້ນມາແນວນັ້ນເນາະ, ແຕ່ບັງເອີນມັນຫິວຢາ ກໍເລີຍໄດ້ພາບງາມໆຢູ່ໃນຍົນເນາະ, ໄປຖາມເອົາຢານຳເມຍ, ບອກວ່າຕ້ອງດູດເຮໂຣອິນກ່ອນຈຶ່ງຄ່ອຍລົງໄປ. ແຕ່ເມຍບອກວ່າ ຫວຽດນາມປະຫານຊີວິດແດ່. ມັນກໍບອກວ່າ ໂອ້ຍ ກູເປັນປະທານາທິບໍດີຝຣັ່ງ ໃຜຊິມາກວດກູເນາະ, ກໍເລີຍຜິດກັນ. ອັນນີ້ເນາະ ເວົ້າຫຼິ້ນແກມຕະຫຼົກ ເພາະມັນແນວນັ້ນແທ້ດຽວນີ້. ເຂົາວາງແຜນກັນແລ້ວ ມາຍົວະເອົາຄືນດຽວນີ້ ໃນສາມຊາດອິນໂດຈີນ ຍົວະເອົາຄືນ ເພື່ອເຮັດແນວໃດ? ເອົາເງິນນີ້ໄປຊອກຈ້າງດຽວນີ້ເນາະ, ຊອກຈ້າງບັນດາຜູ້ທີ່ ເອີ້ນວ່າສາມາດຊື້ໄດ້ ເພື່ອໄປເປັນຂີ້ຂ້າມັນຫັ້ນແຫຼະ, ຮັບໃຊ້ມັນເພື່ອຂາຍຊາດເນາະ. ອັນນີ້ມັນມາແລ້ວ ຮູບແບບນີ້ແຫຼະ 1000% ໂລດ, ບໍ່ມີວ່າ 100% ອີກ, ພັນເລີຍ ຫຼືວ່າ 10 ພັນ 20 ພັນ ເວົ້າກັນໄປເນາະ. ອັນນີ້ແມ່ນຮູບແບບຂອງເຂົາມາ, ບໍ່ແມ່ນຊິມາແບບມິດເນາະ, ແຕ່ເຂົາມາແບບຊອກຫາຜູ້ທີ່ສາມາດປັ່ນປ່ວນ. ເພາະວ່າເມື່ອກ່ອນຫວຽດນາມກໍເຄີຍມີເນາະ ຂະບວນການຕໍ່ຕ້ານ, ກໍຍ້ອນເຂົ້າມາແຫຼະ ມາເຄື່ອນໄຫວ. ດຽວນີ້ມັນຮູ້ແລ້ວວ່າລະບົບການເຄື່ອນໄຫວແບບນັ້ນບໍ່ໄດ້, ເອົາຜູ້ໃຫຍ່ມາເລີຍບາດນີ້, ເອົາສູງສຸດຂອງເຂົາມາເລີຍ, ມາຮອດເພື່ອຊອກຫາເປົ້າໝາຍເນາະ, ເພື່ອເອີ້ນວ່າສົງຄາມເສດຖະກິດ. ດຽວນີ້ເຮັດແນວໃດກໍເອົາເງິນເທົ່ານັ້ນແຫຼະ ສົງຄາມເສດຖະກິດ. ຄັນແມ່ນສົງຄາມອາວຸດກໍແມ່ນລູກປືນຕ່ອຍກັນຄືຢູ່ກຣີນາຫັ້ນແຫຼະ, ບໍ່ມີເສດຖະກິດ ອັນນັ້ນບໍ່ເວົ້າເລີຍເນາະ. ແຕ່ປະເທດໃດມັນຍັງສະຫງົບຢູ່ ມັນເອົາສົງຄາມເສດຖະກິດໄປກ່ອນ, ເຂົ້າໄປໄດ້ທາງດ້ານເສດຖະກິດແລ້ວ ມັນກໍມ້າງທາງດ້ານການເມືອງ. ການເມືອງຄືຫຍັງ? ຄືການຈັດຕັ້ງຫັ້ນແຫຼະເນາະ, ທີ່ປະກາດຕົວເອງວ່າເພື່ອຊາດ ເພື່ອປະຊາຊົນ ເພື່ອອັນນັ້ນອັນນີ້, ບາດມັນດຶງເຂົ້າໄປເປັນຄົນມັນໄດ້ແລ້ວກໍເພື່ອປາກເພື່ອທ້ອງ ເພື່ອຄອບເພື່ອຄົວ ແລ້ວບໍ່ໄດ້ສົນເລື່ອງການຈັດຕັ້ງ, ບໍ່ໄດ້ສົນເລື່ອງປະຊາຊົນ, ບໍ່ໄດ້ສົນເລື່ອງປະເທດຊາດເນາະ. ມັນຊິລົ້ມຊິຈົມ ມັນຊິຫຍັງກໍຢ່າ, ເຂົາໄດ້ເງິນແລ້ວເຂົາກໍໄປຢູ່ຝຣັ່ງຢູ່ອັງກິດ ກໍຄືພວກຂາຍຊາດຜ່ານມາຫັ້ນແຫຼະເນາະ. ມັນເປັນອັນນັ້ນ ອັນນີ້ເຂົາຮູ້ແລ້ວ, ເພາະວ່າໃນແຕ່ລະປະເທດມັນມີບຸລຸດເນາະ, ພວກຂີ້ຕັກມັກໄດ້ນີ້ ເກືອບຈະວ່າທຸກປະເທດມີເບິດເນາະ, ບໍ່ແມ່ນໜ້ອຍອີກ, ກວ່າເຄິ່ງປະເທດພຸ້ນແຫຼະ. ພວກຂີ້ຕັກມັກໄດ້ນີ້ ເອົາເງິນໃຫ້ແລ້ວແມ່ນເອົາໂລດ, ແຕ່ວ່າບໍ່ໄດ້ຄິດວ່າເຂົາຊິທຳລາຍຕົນເອງເພື່ອຫຍັງ? ເພື່ອບໍ່ໃຫ້ລູກຫຼານເຫຼນຫຼອນທີ່ວ່າເປັນອະນາຄົດໄກໆຫັ້ນນະ ມີຊີວິດທີ່ດີຂຶ້ນ, ເພື່ອໃຫ້ພວກນັ້ນໄດ້ເປັນຂີ້ຂ້າ, ເຫັນບໍ່? ເຮົານີ້ກໍເຄີຍເປັນມາແລ້ວ 200-300 ປີແລ້ວ. ແຕ່ຍ້ອນຫຍັງ? ຍ້ອນເຂົາມາແນວນັ້ນແຫຼະ, ເຫັນບໍ່? ເຂົາມາຊື້ຈ້າງຈອບອອຍ ມາຍົວະໃຫ້ຜິດກັນ ຖຽງກັນ ຍາດແຍ່ງອຳນາດກັນ ຕີກັນ. ໃນເມື່ອຕີກັນແລ້ວກໍເປັນແນວໃດ? ເຂົາກໍເຂົ້າມາໂລດແຫຼະ. ມັນກໍຄືກັບອັນນິທານເຮົາຂຽນໄວ້ຫັ້ນແຫຼະ, ຢາກແບ່ງປາ ກູກໍຢາກເອົາຕອນຫົວ ກູບໍ່ຢາກເອົາຕອນຫາງ. ຜິດກັນຖຽງກັນ ສຸດທ້າຍມາແບ່ງກັນບໍ່ເປັນ. ຍ້ອນຫຍັງ? ກໍຍ້ອນຄວາມຂີ້ຕັກມັກໄດ້ ຍ້ອນຄວາມຢາກຍິ່ງໃຫຍ່. ສຸດທ້າຍໄປຫາຄົນມາແບ່ງໃຫ້ ມັນກໍບອກວ່າ ຕັດເອົາຫາງມຶງເອົາທາງນີ້ ຕັດເອົາຫົວໄປໃຫ້ທາງນັ້ນ ທາງກາງກູເອົາ ຈົບ. ເຫັນບໍ່? ອັນນີ້ແຫຼະເຮັດໃຫ້ຄົນກາຍເປັນທາດຂອງຕ່າງຊາດໄດ້ ກໍຍ້ອນແນວຄິດເອກະເທດເອກະຊົນ ແນວຄິດຂີ້ຕັກມັກໄດ້ ແນວຄິດບໍ່ເຫັນແກ່ສ່ວນລວມ ເຫັນແກ່ຜົນປະໂຫຍດສ່ວນຕົວ. ບັດນີ້ຄັນໃນເມື່ອຕົວເອງໝົດອຳນາດເດ ຜູ້ອື່ນມາ ຜູ້ອື່ນມັນກໍທຳລາຍເຈົ້າຄືກັນ. ມັນກໍເຮັດໃຫ້ປະເທດຊາດບໍ່ມີຄວາມເປັນເອກະພາບ ບໍ່ມີຄວາມສາມັກຄີ ຂາດຄວາມສາມັກຄີ. ຄັນໃນເມື່ອຂາດຄວາມສາມັກຄີ 1000 ເປີເຊັນ 10000 ເປີເຊັນ 20000 ເປີເຊັນ ລ້ານເປີເຊັນ ເປັນຂີ້ຂ້າເຂົາອີກເນາະ. ອັນນີ້ເຂົາອ່ານອອກແລ້ວ ສະນັ້ນເຂົາຈຶ່ງສົ່ງມາ. ເມື່ອກ່ອນເຂົາສົ່ງລະດັບທູດ ລະດັບທູດຫຍັງມາຕ່າງໆ ແຕ່ວ່າມາມື້ນີ້ມັນເອົາລະດັບປະທານປະເທດມາເລີຍ. ຊ້ຳບໍ່ພໍ ສິ່ງທີ່ມັນບໍ່ຄວນນົບໄຫວ້ ມັນກໍໄປໄຫວ້ບາດນີ້ ເຫັນບໍ່? ອັນນີ້ເຂົາເອີ້ນວ່າຊື້ໃຈ. ແນວຄິດຂອງຊາດທີ່ເຄີຍມີອຳນາດປົກຄອງປະເທດອື່ນ ຂູດຮີດປະເທດອື່ນ ບໍ່ມີທາງມັນຊິໄປເຮັດແນວນັ້ນ. ມັນເຮັດແນວນັ້ນເພື່ອຫຍັງ? ກໍເພື່ອຫວັງລໍ້ເອົານ້ຳໃຈຂອງພວກທີ່ຂີ້ຕັກມັກໄດ້ຫັ້ນແຫຼະ. ພວກທີ່ເຫັນກົງຈັກເປັນດອກບົວ ເຂົາໄປລໍ້ເອົາພວກນັ້ນເນາະ. ໃນເມື່ອມັນໄດ້ຫຼາຍໆ ແລ້ວມັນກໍເອົາທິດສະດີເກົ່າຫັ້ນແຫຼະມາເວົ້າ ປະເທດນີ້ບໍ່ມີປະຊາທິປະໄຕ ປະເທດນີ້ບໍ່ມີສິດທິມະນຸດ. ກໍຄືປະທານາທິບໍດີປູຕິນເວົ້ານະ ໃນມື້ກ່ອນນີ້ກໍນັກຂ່າວກໍຖາມ ເປັນຫຍັງມັນຈຶ່ງເກີດອັນນີ້ຂຶ້ນ? ເປັນຫຍັງຈຶ່ງເກີດປະຕິບັດການພິເສດຂຶ້ນ? ອະທິບາຍເປັນພັນເທື່ອແລ້ວ ແຕ່ບັກນັກຂ່າວບັກເກົ່າຫັ້ນແຫຼະ ກໍຍັງຄຳຖາມເກົ່າຢູ່ຫັ້ນ ເຫັນບໍ່? ເຂົາບໍ່ໄດ້ເອົາຄຳຖາມໃໝ່. ປະທານາທິບໍດີປູຕິນຈົນເວົ້າ ເຈົ້າຖາມແນວນີ້ນີ້ນະ ເພື່ອຫຍັງ? ເຈົ້າຄິດວ່າຂ້ອຍບໍ່ຮູ້ຫຍັງຕິ? ແລະເຈົ້າອັນເປັນນັກຂ່າວຊື່ໆນະ ຖາມຄຳຖາມຂ້ອຍແນວນີ້ນີ້ນະ. ຂ້ອຍເປັນປະທານາທິບໍດີມານີ້ຈັກສະໄໝແລ້ວ? ມັນເກີນໜຶ່ງສະໄໝແລ້ວ. ແຕ່ເຈົ້າເດ ໄດ້ເປັນອຳນວຍການສຳນັກຂ່າວຫຼືບໍ່ ຫຼືວ່າເປັນແຕ່ນັກຂ່າວຫັ້ນ? ຄັນເປັນແຕ່ນັກຂ່າວລະມາຕັ້ງຄຳຖາມແນວນີ້ນີ້ນະ ມັນເໝາະສົມບໍ່? ຂ້າພະເຈົ້າຟັງແລ້ວກໍຖືວ່ານັກຂ່າວບໍ່ປາກເລີຍ. ຄັນເຈົ້າເກັ່ງຫັ້ນນະ ບໍ່ທັນໄດ້ເວົ້າເປັນປະທານາທິບໍດີດອກ ໃຫ້ໄປເປັນຫົວໜ້າສຳນັກງານຂ່າວຫັ້ນ ມັນໄດ້ເປັນບໍ່? ຂ້ອຍມັນປະທານາທິບໍດີຣັດເຊຍຫຼາຍສະໄໝແລ້ວ ປະຊາຊົນເລືອກຂ້ອຍມາແນວນີ້. ຄຳຖາມແທ້ເຈົ້າຫັ້ນນະ ຖາມແຕ່ຄຳເກົ່າ. ກໍຖືວ່າເປັນຄຳຕອບທີ່ປະທານາທິບໍດີປູຕິນຕອບໃຫ້ແບບນັກຂ່າວປາກບໍ່ອອກເນາະ ນັກຂ່າວປາກບໍ່ອອກ. ເພາະປັນຍາຂອງນັກຂ່າວມັນກໍໄດ້ເປັນແຕ່ນັກຂ່າວຢູ່ຫັ້ນ ແຕ່ມັນບໍ່ມີປັນຍາຄົນຊິໄປເປັນຫົວໜ້ານັກຂ່າວ ແລ້ວຕັ້ງຄຳຖາມຫັ້ນນະ ຄືກັບຕົວເອງນີ້ຄອງໂລກຢູ່ນີ້. ເຫັນແລ້ວໜ້າອາຍຕາງເນາະ. ປະທານາທິບໍດີປູຕິນກໍເວົ້າຊັດເຈນແລ້ວ. ສະນັ້ນສິ່ງທີ່ຂ້ອຍປະຕິບັດການມານີ້ນະ ກໍຍ້ອນຂ້ອຍເວົ້າແລ້ວເປັນພັນເທື່ອແລ້ວ ການນຳພວກເຈົ້າມັນຫາກບໍ່ຟັງ ແລ້ວພວກເຈົ້າກໍບໍ່ໄດ້ເວົ້າອີກວ່າຄຳຖາມໂຕນີ້ກັບການນຳພວກເຈົ້າ ພວກເຈົ້າກໍບໍ່ຖາມອີກ. ຂ້ອຍເວົ້າຫຼາຍເທື່ອແລ້ວ. ໄປອ່ານຄືນສັນຍາຕອນໂຊວຽດແຕກສະຫຼາຍ 1991 ຈະບໍ່ຂະຫຍາຍເຂດນາໂຕ. ແຕ່ອັນນີ້ຂະຫຍາຍມາ ຂະຫຍາຍມາ ຂະຫຍາຍມາ ຂ້ອຍກໍຍັງບໍ່ເວົ້າຫຍັງ ແຕ່ຂ້ອຍກະທ້ວງ ພວກເຈົ້າຂະຫຍາຍແນວນີ້ມັນບໍ່ດີ. ໃນເມື່ອຂະຫຍາຍມາຈົນແຖວບານຕິກຫັ້ນເອົາໄປເບິດແລ້ວເນາະ ແລ້ວດຽວນີ້ຊິມາເອົາອຸກຣາຍນາໄປອີກ. ສະນັ້ນ ຂ້ອຍກໍຈຶ່ງບອກວ່າ ຖ້າຄັນເຮັດແນວນີ້ນະ ຂ້ອຍຈະຕ້ອງປະຕິບັດການພິເສດ ປາບ. ແລ້ວມັນຜິດຫົວໃຜດຽວນີ້? ໃນເມື່ອພວກເຈົ້າຜິດແລ້ວ ພວກເຈົ້າບໍ່ຍອມຮັບ ພວກເຈົ້າດີໃຈຊົມເຊີຍ ກິນເຫຼົ້າກິນເບຍ ເມົາຊາເມົາເຮໂຣອິນໄປ ແລ້ວພວກເຈົ້າຊິພາກັນມາຕິຂ້ອຍນີ້ ແລ້ວພວກເຈົ້າຂ້າຄົນນີ້ນະ ຢູ່ໃນໂລກອັນນີ້ນະ ບໍ່ແມ່ນໜ້ອຍບ່ອນ. ເອົາ ຈັກຢູ່ໃສ ຢູ່ອິນໂດຈີນນີ້ກໍບໍ່ແມ່ນໜ້ອຍແລ້ວ ຢູ່ເກົາຫຼີກໍບໍ່ແມ່ນໜ້ອຍແລ້ວ ຢູ່ຢູໂກສລາວີກໍບໍ່ແມ່ນໜ້ອຍແລ້ວ. ເອົາ ຊ້ຳບໍ່ພໍຫັ້ນ ຢູ່ປາແລັສຕິນ ແລະ ປະເທດອື່ນໆອີກເນາະ ທັງອາເມລິກາໃຕ້ກໍມີ ທັງອາຟຣິກາກໍມີ. ແລ້ວເປັນຫຍັງພວກເຈົ້າບໍ່ພາກັນເວົ້າ? ເຫັນບໍ່? ອັນນີ້ມາຫາແຕ່ວ່າຣັດເຊຍນີ້ຂ້າຄົນ ຂ້າຄົນ ເປັນຄາດຕະກອນ ເປັນຫຍັງ ກໍລອງຕິເນາະ. ຄັນບໍ່ປະຕິບັດການພິເສດນີ້ ພວກເຈົ້າກໍຂ້າຄົນຣັດເຊຍມາ ຂ້າມາ ຂ້າມາ ຂ້າມາເນາະ. ປະຊາທິປະໄຕພວກເຈົ້າຫັ້ນນະ ຄືການຍຶດອຳນາດ ແລ້ວແຕ່ງຄົນຕົວເອງໄປຢູ່. ເບິ່ງເອົາດີໆແມ ຢູ່ອຸກຣາຍນາ 2014 ເຮັດລັດຖະປະຫານ ຍຶດອຳນາດມາ ເຫັນບໍ່? ຍຶດອຳນາດມາກໍໃຫ້ຄົນຕົວເອງເຮັດ ເປັນການນຳ ເປັນການນຳແລ້ວເຮັດແນວໃດບາດນີ້? ສັ່ງຍົນມາຖິ້ມລະເບີດໃສ່ລູການ ສັ່ງຍົນມາຖິ້ມລະເບີດໃສ່ໂດເນສ ຂ້າປະຊາຊົນຢູ່ໃນຫັ້ນຕາຍ ແລ້ວພວກເຈົ້າດີໃຈ. ຊ້ຳບໍ່ພໍໄປຕັ້ງອັນຊື່ໃຫ້ເຂົາວ່າພວກແບ່ງແຍກດິນແດນ. ອັນນີ້ ສະນັ້ນພວກເຈົ້າເອງເປັນນັກຂ່າວມັນບໍ່ມີຈັນຍາບັນ. ເພາະຂ້ອຍຟັງຄຳຖາມເຈົ້າມານີ້ ແຕ່ 2014 ມາຮອດ 2025 ຊິເຂົ້າ 26 ແລ້ວນີ້ ຍັງຄຳຖາມເກົ່າຢູ່ຫັ້ນ. ແຕ່ຫົວພວກເຈົ້ານີ້ບໍ່ມີຫຍັງເນາະ. ສະໝອງພວກເຈົ້ານີ້ ຄັນແມ່ນຂ້ອຍເວົ້າກໍແມ່ນສະໝອງເຫັບໝາ ບໍ່ຈື່ຫຍັງເລີຍ ຈື່ແຕ່ຄຳເກົ່າຫັ້ນເນາະ. ອັນນີ້ເວົ້າແນວນັ້ນແຫຼະ. ສະນັ້ນແຫຼະ ປະທານາທິບໍດີປູຕິນກໍບອກ ພວກເຮົາຈະບໍ່ອ່ອນບໍ່ຍອມໃຫ້ໃຜໝົດ ບໍ່ອ່ອນບໍ່ຍອມ ເພາະວ່າພວກເຈົ້າບໍ່ຢູ່ໃນຫຼັກການ. ຂ້ອຍຕ້ອງການສັນຕິພາບບໍ່? ຕ້ອງການ. ຄັນພວກເຈົ້າຕ້ອງການສັນຕິພາບກໍຕ້ອງເບິ່ງກັນຕິ ເວົ້າກັນຕິ ເອົາຫຼັກການດຽວກັນຕິ ບໍ່ຕ້ອງມີສອງອັນມາດຕະຖານ. ຢູ່ບ່ອນໜຶ່ງເອົາຍົນໄປຖິ້ມ ກໍໂຕອາເມລິກາເອງຫັ້ນແຫຼະ ເອົາໄປຖິ້ມໃສ່ປາແລັສຕິນ ປະຊາຊົນຕາຍເປັນຮ້ອຍສອງຮ້ອຍ ຊົມເຊີຍ ດີໃຈ ຕົບມືພື້ຜ້າ ຍົກຈອກກັນ. ບັດຣັດເຊຍທຳລາຍອັນພວກກໍ່ການຮ້າຍ ພວກຟາຊິດ ຢູ່ໃນດິນແດນອັນອຸກຣາຍນາ ທະຫານຕາຍເປັນຮ້ອຍ ປະຊາຊົນແນ່ນອນ ລູກເມຍມັນມີຢູ່ຫັ້ນ ບາງເທື່ອມັນບໍ່ໄດ້ຮູ້ຈັກຫຍັງ ມັນກໍຕາຍ ກໍວ່າພົນລະເມືອງຕາຍ. ບັດຢູ່ປາແລັສຕິນເດ້ ບໍ່ພາກັນເວົ້າ ບໍ່ແມ່ນສະເພາະຫັ້ນອີກ ຢູ່ເຢເມນອີກ ກໍບໍ່ພາກັນເວົ້າ. ແລ້ວພວກເຈົ້າຊິເອົາຫຍັງມາເປັນຕົວຢັ້ງຢືນວ່າສັນຕິພາບຄືຫຍັງ? ເອົາ ເວົ້າມາ. ສັນຕິພາບຄືພວກເຈົ້າໄດ້ພາກັນສູບເຮໂຣອິນ ກິນກັນຊາ ພາກັນໄດ້ຍົກຈອກດື່ມ ຂີ່ຍົນເລາະທ່ຽວ ຫາເລັງ ເຕະຜູ້ນັ້ນເຕະຜູ້ນີ້ ຂ້າຜູ້ນັ້ນຂ້າຜູ້ນີ້ ອັນນັ້ນຄືສັນຕິພາບພວກເຈົ້າແມ່ນບໍ່? ແຕ່ສັນຕິພາບຂອງພວກເຮົານີ້ມັນຕ່າງ. ທຸກຄົນຕ້ອງຢູ່ຮ່ວມກັນ, ທຸກຄົນຕ້ອງມີສັນຕິພາບ, ທຸກຄົນຕ້ອງມີສິດສະເໝີພາບ. ເປັນແນວໃດລະບາດນີ້? ເອົ້າ ບັນດານັກຂ່າວກໍປາກບໍ່ອອກ. ມັນເຫັນກັນໄດ້ຊັດເຈນນະ, ເຫັນໄດ້ຊັດເຈນລະ. ສະນັ້ນແຫຼະ ພວກທີ່ບໍ່ມີມັນສະໝອງອັນທີ່ຄິດອອກເລື່ອງແນວນີ້ນີ້ນະ ກໍພາກັນໄປເຊື່ອຕາເວັນຕົກຫັ້ນ. ອັນໃດເຂົາເວົ້າກໍຖືກເບິດ. ບໍ່ມີອັນສິ່ງທີ່ຢັ້ງຢືນຢ່າງຖືກຕ້ອງເນາະ. ເຫັນວ່າ ໂອ້ ສຽງສ່ວນຫຼາຍ ມັນສຽງສ່ວນຫຼາຍໃນທາງທີ່ຜິດ ມັນກໍພາໄປຜິດ. ມັນບໍ່ແມ່ນວ່າສຽງສ່ວນຫຼາຍເລີຍຊິຖືກໝົດ, ບາງທີສຽງສ່ວນຫຼາຍນະຜິດກໍມີ. ເອົ້າ ຄືໄປເບິ່ງເວເນຊູເອລາ ຫາກໍເລືອກຕັ້ງວັນທິດນີ້ ທິດຜ່ານມານີ້ນະເນາະ. ພັກສັງຄົມນິຍົມເອກະພາບ ຊະນະເກືອບ 100 ເປີເຊັນ. ພັກຝ່າຍຄ້ານຫັ້ນ ທົ່ວປະເທດນະ ໄດ້ 344,000 ສຽງ, ທຽບໃສ່ຈຳນວນພົນລະແມ່ນໄດ້ແຕ່ 6 ເປີເຊັນເນາະ. ຖືວ່າໃນ 24 ແຂວງຫັ້ນນະ ພັກສັງຄົມນິຍົມກວາດລຽບ 23 ແຂວງເນາະ, 23 ແຂວງ. ຢູ່ໃນຫັ້ນມີເລືອກເຈົ້າແຂວງ, ເລືອກ ສສ ເອີ້ນວ່າຜູ້ແທນປະຊາຊົນ ກັບຜູ້ແທນສະພາສູງ. ຖືວ່າເລືອກເຈົ້າແຂວງ 23 ແຂວງເອົາໄປລຽບເລີຍເນາະ, ຍັງແຂວງໜຶ່ງ, ແຕ່ວ່າສຸດທ້າຍແຂວງນັ້ນກໍໄດ້ມອບໃຫ້ເລີຍ, ມອບໃຫ້ຜູ້ທີ່ໄດ້ອັນດັບສອງຂຶ້ນຄອງເລີຍເນາະ. ບໍ່ກ້າປົກຄອງ, ຝ່າຍຄ້ານບໍ່ກ້າປົກຄອງ ເຫັນບໍ່? ກໍເລີຍໄດ້ 24 ແຂວງ ເປັນເຈົ້າແຂວງພັກສັງຄົມນິຍົມເອກະພາບ. ບາດນີ້ມາເບິ່ງສະພາປະຊາຊົນໄດ້ 285 ທີ່ນັ່ງ, ສະພາສູງນັ້ນໄດ້ 260 ທີ່ນັ່ງ, ເກືອບບໍ່ມີຝ່າຍຄ້ານເນາະ, ກໍມີໜ້ອຍໜຶ່ງ. ສະນັ້ນ ມາດູໂຣກໍອອກມາສະຫຼອງໄຊຊະນະເນາະ, ມາສະຫຼອງໄຊຊະນະ. ແຕ່ຊາດຕາເວັນຕົກມັນບໍ່ພໍໃຈ, ປະຊາຊົນເຂົາມັກນະ ມັນບໍ່ພໍໃຈ, ມັນວ່າຜະເດັດການ. ເບິ່ງເອົາ, ຄຳວ່າຜະເດັດການກໍຄືເຂົາຫັ້ນແຫຼະ, ສິ່ງທີ່ເຂົາບໍ່ມັກກໍຄືເຂົາວ່າເປັນຜະເດັດການ. ເຫັນບໍ່? ປະຊາຊົນເຂົາເລືອກຈັ່ງໃດ ມັນກໍຕັ້ງກັນຂຶ້ນມາອີກແລ້ວ, ບັນດານັກຂ່າວກໍໄປຕັ້ງແຫຼະ, ຕັ້ງຄຳຖາມແຫຼະ, ເປັນຫຍັງປະຊາຊົນຈຶ່ງທຸກ, ເປັນຫຍັງປະຊາຊົນຈຶ່ງບໍ່ຮັ່ງບໍ່ມີ, ເປັນຫຍັງປະເທດຊາດຈຶ່ງທຸກຍາກ, ທັງໆທີ່ມີບໍ່ນ້ຳມູກນ້ຳມັນ. ແລ້ວມີໃຜແດ່ເຄີຍໄປຢູ່ຫັ້ນວ່າມັນທຸກ? ທຸກຢ່າງປັ້ນຂຶ້ນເອົາ ເວົ້າຂຶ້ນເອົາ ຕົວເອງບໍ່ພໍໃຈ ແລ້ວກໍມັນມີຫຍັງຂຽນໃສ່ ແລ້ວກໍແມ່ນເວົ້າ ອ່ານ ນັກຂ່າວອ່ານ ແລ້ວກໍຮ່ອນກັນໄປໝົດທົ່ວໂລກເລີຍ. ຜູ້ບໍ່ເຄີຍເຫັນ ຜູ້ບໍ່ເຄີຍຮູ້ຈັກ ກໍພາກັນເວົ້າໄປຕາມກົ້ນກັນ. ເປັນແນວນັ້ນ ດຽວນີ້ການຂ່າວຂອງເຂົາ ເຂົາກຳລັງສັບສົນວຸ່ນວາຍດຽວນີ້. ສະນັ້ນເຮົາຈຶ່ງມາເບິ່ງວ່າ ຄົນເຂົາເອງກໍບໍ່ພໍໃຈຄືກັນດຽວນີ້ ແຕ່ວ່າຖືກບັງຄັບ ເຂົາກໍອອກມາເວົ້າເຕັມໂຕເລີຍ. ພວກເຮົານີ້ຖືກບັງຄັບໃຫ້ເວົ້າ ພວກເຮົານີ້ຖືກບັງຄັບໃຫ້ວ່າ ເຖິງຊິຮູ້ວ່າອັນນີ້ບໍ່ແມ່ນຄວາມຈິງ ກໍຕ້ອງໄດ້ເວົ້າຕາມ ເພາະຄັນບໍ່ເວົ້າຕາມ ເຂົາເອີ້ນວ່າຈະຖືກທຳລາຍ ຖືກທຳລາຍເນາະ ເວົ້າຄວາມບໍ່ຈິງເຂົາເອີ້ນ. ແຕ່ໃນຄວາມເປັນຈິງແລ້ວ ຄັນໄປເວົ້າຄວາມຈິງແລ້ວ ເຂົາເອີ້ນວ່າເຂົາບໍ່ມັກ ເພາະມັນແຕະຕ້ອງເຂົາເນາະ. ສະນັ້ນ ດຽວນີ້ບັນດາຜູ້ທີ່ບັນຊາໂລກ ມືທີ່ມອງບໍ່ເຫັນຫັ້ນແຫຼະ ເບິ່ງບໍ່ເຫັນຫັ້ນແຫຼະ ມືມືດຫັ້ນ ມັນກໍເລີຍຫັນປ່ຽນເກມ ເຮັດແນວໃດກໍເຮັດດຽວນີ້ ເຂົ້າບັນດາປະເທດນ້ອຍໆນີ້ໃຫ້ມັນໄດ້ ຊື້ບັນດາປະເທດນ້ອຍໆນີ້ໃຫ້ມັນໄດ້ ບັນດາປະເທດທີ່ບໍ່ທັນພັດທະນາອີ່ຫຍັງຕ່າງໆ ພັດທະນາແລ້ວໜ້ອຍໜຶ່ງກໍຕາມ ເຂົ້າໄປ ເງິນເຂົາພິມເອົາ ພິມແຈກເລີຍດຽວນີ້. ຫຼັກການທະນາຄານໂລກບອກວ່າຕ້ອງມີສິ່ງຄ້ຳປະກັນຫັ້ນນະ ມັນບໍ່ໄດ້ສົນ. ສະນັ້ນລະ ຈີນກັບຣັດເຊຍຈຶ່ງວ່າເຮັດເປັນຂອງລະບົບຕົວເອງ ບໍ່ຕ້ອງໄປຫຍຸ້ງກ່ຽວລະບົບເຂົາເນາະ. ສິ່ງທີ່ອາເມລິກາຢ້ານທີ່ສຸດກໍຄືແນວນີ້ແຫຼະດຽວນີ້. ຄັນລະບົບຕົວນີ້ມັນເກີດ ລະບົບຕົວນີ້ມັນໃຊ້ງານໄດ້ ທະນາຄານໂລກມັນເຂົ້າຄຸມບໍ່ໄດ້ ມັນກໍຊິໄດ້ປິດໂຕລົງ. ເພາະດຽວນີ້ມັນເລີ່ມແລ້ວເນາະ ເລີ່ມແລ້ວ ຫຼາຍທະນາຄານປິດໂຕແລ້ວດຽວນີ້ ມັນໄປບໍ່ລອດ. ບໍ່ລອດຍ້ອນຫຍັງ? ຍ້ອນວ່າເສດຖະກິດບໍ່ດີ ເສດຖະກິດບໍ່ດີ ຄືຂ້າພະເຈົ້າເວົ້າມາຜ່ານມາຫັ້ນແຫຼະ. ດຽວນີ້ອາເມລິກາຫັນໄປເພິ່ງປະລະມານູຄືເກົ່າ ດ້ານພະລັງງານ ເຫັນບໍ່? ເມື່ອກ່ອນມັນຂັດຂວາງ ຂັດຄ້ານ ຂັດທີ່ສຸດ ສຸດທ້າຍຖອນໂຕອອກຈາກອົງການປະລະມານູ ແຕ່ບັດນີ້ຢາກມາເຂົ້າຄືນ. ຫວ່າງໜຶ່ງນີ້ກໍຖອນໂຕອອກຈາກສິ່ງແວດລ້ອມໂລກ ບໍ່ໄດ້ສົນ ຈັກໜ້ອຍມັນກໍຊິເຂົ້າມາຄືນອີກ ເພາະວ່າສິ່ງທີ່ມັນເຮັດທັງໝົດ ໃນເມື່ອໝູ່ບໍ່ສະໜັບສະໜູນມັນແຫຼະ ມັນກໍອອກເນາະ. ເອີ້ນວ່າເພື່ອຫຍັງ? ເພື່ອຢາກໃຫ້ເຂົາງໍ້. ແຕ່ຈີນຣັດເຊຍງໍ້ບໍ່? ບໍ່ງໍ້. ໃນທີ່ສຸດຊິເຮັດຄືປະລະມານູພັດທະນາຄືກັບຣັດເຊຍ, ເຕັກໂນໂລຊີພັດທະນາໃຫ້ຄືຈີນ. ກໍສະແດງວ່າອາເມລິກາດຽວນີ້ນຳກົ້ນຣັດເຊຍກັບນຳກົ້ນຈີນ ບໍ່ໄດ້ຢູ່ເໜືອແລ້ວ. ສະນັ້ນຊາດຕາເວັນຕົກທັງຫຼາຍມັນກໍເລີຍບໍ່ຈັກແນວຊິໄປ. ຄັນບໍ່ຈັກແນວຊິໄປ ມັນເຮັດໃດ? ດັນເຂົ້າໄປຫາບັນດາປະເທດນ້ອຍໆ. ເພື່ອເຮັດຫຍັງ? ເພື່ອໃຫ້ດຶງມາເປັນຂອງຕົວເອງໄວ້ຄືເກົ່າ. ເຂົ້າໄປວຸ່ນວາຍຢູ່ໃນຂະບວນການຕ່າງໆ ການປົກຄອງຂອງປະເທດເຫຼົ່ານັ້ນ. ຕີນມັນໄດ້ມາຢຽບແລ້ວ ແນ່ນອນຄວາມວຸ່ນວາຍນີ້ມັນເຮັດໂລດ. ເພາະວ່າເງິນຄືເວົ້າຫັ້ນແຫຼະ ມັນພິມເອົາ ມັນກໍແຈກໂລດແຫຼະ ຢາກໄດ້ເທົ່າໃດເອົາໃຫ້ເນາະ. ເພາະດຽວນີ້ທະນາຄານເຂົາຍັງຄຸມເລື່ອງການເຄື່ອນໄຫວການເງິນຢູ່. ສົງຄາມເສດຖະກິດມັນຍັງຄຸມໄດ້ຢູ່ໂຕນີ້ເນາະ ແຕ່ສົງຄາມອາວຸດນີ້ມັນຄຸມບໍ່ໄດ້ແລ້ວ ມັນບໍ່ຊະນະແລ້ວ ເອົາຊະນະຮູຕີບໍ່ໄດ້ແລ້ວ ຄືຂ້າພະເຈົ້າເຄີຍເວົ້າຜ່ານມາເນາະ. ສະນັ້ນແລ້ວ ນີ້ແຫຼະ ເປົ້າໝາຍຂອງເຂົາ ເຂົາພະຍາຍາມເຂົ້າຫາປະເທດນ້ອຍໆ ທີ່ກຳລັງຈະພັດທະນາ ໄປໃຫ້ຄຳໝັ້ນສັນຍາໃນການກູ້ຢືມຕົວເລກ ເວົ້າເອົາເລີຍເນາະ ເວົ້າເອົາເລີຍ. ເວົ້ານຳຜູ້ນີ້ບໍ່ໄດ້ ມັນກໍບອກປະເທດອື່ນໃຫ້ເວົ້າ ໄປຫາກູ້ເງິນປະເທດນັ້ນ ກູ້ເງິນປະເທດນີ້ ມັນກໍບອກວ່າ ເອົາໃຫ້ໂລດ ເອົາໃຫ້ໂລດ. ຄັນວ່າມີຄົນຖາມ ຂ້ອຍຊິຄ້ຳປະກັນໃຫ້. ນີ້ ສະນັ້ນແຫຼະ ຜູ້ໃດໄປຫຼົງກົນໂຕນີ້ ໃນທີ່ສຸດແຫຼະ ມື້ໜຶ່ງມາ ມັນປ່ຽນຜູ້ນຳໃໝ່ ມັນກໍຖາມເອົາໜີ້ເອົາສິນຄືນໂລດເດ້. ເອົາບໍ່ໄດ້ ອັນນີ້ບໍ່ໄດ້ ອັນນັ້ນບໍ່ໄດ້ ມັນກໍໃຊ້ປະຕິບັດການທາງການທະຫານເຂົ້າມາ. ຖ້າວ່າເຈົ້າບໍ່ພຽບພ້ອມ ເຈົ້າບໍ່ເກັ່ງ ເຈົ້າບໍ່ມີຄວາມເຂັ້ມແຂງພໍ ມັນກໍຢຽບ. ເຫັນບໍ່ ຄືເກົາຫຼີເໜືອ ເກົາຫຼີເໜືອຖືວ່າເຮັດໄດ້ດີ. ການນຳຂອງເຂົາຮູ້ວ່າເພິ່ງຈີນ ເພິ່ງຣັດເຊຍ ເພິ່ງໄດ້ ເພິ່ງການພັດທະນາພ້ອມ ເຫັນບໍ່? ສຸດທ້າຍພັດທະນາຈົນເກົາຫຼີເໜືອນີ້ກາຍເປັນປະເທດມະຫາອຳນາດອັນໜຶ່ງ ທີ່ອາເມລິການີ້ນະ ເຄີຍຍິ່ງໃຫຍ່ໄພສານທີ່ສຸດໃນໂລກນີ້. ເວົ້ານຳປະເທດໃດກໍແມ່ນ ຫ້ວຍ ກົ້ມກາບຕີນມັນພຸ້ນແຫຼະເນາະ. ແຕ່ມາມື້ນີ້ອາເມລິກາໄດ້ໄປກາບຕີນເກົາຫຼີເໜືອແລ້ວ ໂດຍສະເພາະທຣຳນີ້ແຫຼະ ໄດ້ຂໍໄປຢຽບແຜ່ນດິນເກົາຫຼີເໜືອ ບໍ່ທັນໄດ້ຂ້າມເຂົ້າໄປດອກ ຂໍຢຽບຊື່ໆ ຂ້າມແດນໄປ ມາສະໄໝທີສອງນີ້ອີກ ຈັ່ງໃດມັນກໍຂໍອີກ ເພາະມັນຮູ້ເຂົາເຂັ້ມແຂງ ມັນເຈາະບໍ່ໄດ້. ຄັນໃນເມື່ອມັນເຈາະບໍ່ໄດ້ ມັນໄປຫາບໍ່ໄດ້ ມັນແຕ່ງໃຜໄປກໍບໍ່ໄດ້ ມັນກໍເອີ້ນວ່າປະເທດຜະເດັດການ ຜະເດັດກໍຜະເດັດເນາະ. ໃນເມື່ອປະເທດມີຄວາມສະຫງົບສຸກຢູ່ແລ້ວ ສ້າງຄວາມເຂັ້ມແຂງໃຫ້ຕົວເອງຢູ່ແລ້ວ ຢາກພົວພັນບໍ່ຢາກພົວພັນກໍຢ່າຫົວມັນແຫຼະເນາະ. ມີຈີນກັບຣັດເຊຍຢູ່ຫັ້ນແຫຼະ ພົວພັນສອງປະເທດນີ້ເຫຼືອເຟືອແລ້ວ ສຳລັບເກົາຫຼີເໜືອ. ຂາຍໃຫ້ສອງປະເທດນີ້ກໍເຫຼືອເຟືອແລ້ວ ຊັບພະຍາກອນທຳມະຊາດ ສຳລັບຊິສ້າງສາປະເທດຊາດ ຊິລ້ຽງເກືອປະຊາຊົນຕົວເອງ. ຄວາມເຂັ້ມແຂງມີແລ້ວ ລຽບຮ້ອຍບາດນີ້ເນາະ. ສົງຄາມເສດຖະກິດກໍຕີບໍ່ແຕກ ຄ້າຍຕາເວັນຕົກໄປຕີຢູ່ເກົາຫຼີເໜືອບໍ່ແຕກ. ສົງຄາມອາວຸດແຮ່ງບໍ່ເວົ້າເລີຍ ໃກ້ບໍ່ໄດ້. ດຽວນີ້ເຂົາເຮັດອັນໃໝ່ອອກມາ ປ່ອຍອັນນັ້ນປ່ອຍອັນນີ້ລົງໄປທາງທະເລທາງຫຍັງ ມັນກໍໄປຂຽນຂ່າວອີກ ໃສ່ຮ້າຍປ້າຍສີເຂົາອີກ. ເອົາເຮືອລົງນ້ຳແລ້ວເປັນແນວນັ້ນ ເພແນວນີ້ ອັນນັ້ນນີ້ ກິມບໍ່ພໍໃຈແນວນັ້ນແນວນີ້ ໄດ້ສັ່ງຂ້າ ສັ່ງຈັບ ສັ່ງຫຍັງ ເຂົາຂຽນຂ່າວນັ້ນນະ. ຜູ້ຟັງທັງຫຼາຍກໍເຊື່ອແຫຼະເນາະ ເພາະວ່າເຊື່ອງ່າຍເດ້ ຄົນຄູ່ມື້ນີ້ເຊື່ອງ່າຍ. ເຂົາເອົາໃບຮ້ອຍປິວແວ່ງໆໆໆໃສ່ໜ້າໄວ້ ແລ້ວກໍເຊື່ອແລ້ວເດ້. ໂອ້ ໝໍນີ້ດີເດ້ ມາຢາມເຮືອນຢາມຊານນີ້ ເອົາໃບຮ້ອຍນີ້ຢາຍກັນ ບໍ່ຮູ້ຊະວ່າເຂົາຊິຢາຍໄປເຮັດຫຍັງ. ແນ່ນອນ ມັນເສຍແລ້ວ ມັນຕ້ອງຫາວິທີທຳລາຍເນາະ. ເຮົາເບິ່ງສະພາບການຄູ່ມື້ນີ້ ເຮົາກໍເຫັນເລີຍເນາະ ປະເທດອ້ອມຂ້າງເຮົານີ້ເນາະ ຢູ່ຂ້າງໆເຮົານີ້ ພໍ່ລູກຂ້າກັນ ແມ່ລູກຂ້າກັນ ອ້າຍນ້ອງຂ້າກັນ ແລ້ວມັນຊິໄປສາມັກຄີກັນໄດ້ໃນປະເທດອັນນັ້ນເນາະ ມັນກໍສາມັກຄີກັນບໍ່ໄດ້. ສະນັ້ນເຮັດເຮືອນມັນກໍກຳແພງກັນປານຄຸກພຸ້ນແຫຼະ 2 ແມັດ 3 ແມັດກໍບໍ່ພໍ 5 ແມັດ ເຮັດໃສ່ກັນເລີຍກຳແພງນັ້ນ ເພື່ອບໍ່ຢາກເບິ່ງໜ້າກັນເດ້ ຢູ່ຂ້າງໆກັນນັ້ນເດ້ ແທນທີ່ສາມັກຄີກັນເດ້. ສະນັ້ນເຂົາເປັນແນວນັ້ນແຫຼະ ບັນດາປະເທດອ້ອມຂ້າງມັນກໍໄປຫາເກາະຜິດເບິດ ຊັ້ນລະບໍ່? ຂະໜາດຄົນຢູ່ໃນປະເທດຕົວເອງມັນກໍຍັງຜິດກັນແນວນັ້ນແຫຼະ ເຮັດໃດມັນຊິໄປສາມັກຄີກັບປະເທດອື່ນໄດ້? ມັນບໍ່ມີທາງເນາະ ໃຫ້ເວົ້າເປັນແນວນັ້ນໂລດ. ແມ້ແຕ່ເຂົາເອງເຂົາກໍຍັງຫຼຽວເບິ່ງໜ້າກັນຊື່ກໍໄລ່ຍິງກັນລະຄູ່ມື້ນີ້. ສະນັ້ນມັນເປັນໄປບໍ່ໄດ້ວ່າຊິໄປເກີດຄວາມສາມັກຄີເປັນປຶກແຜ່ນແໜ້ນໜາ ບໍ່ໄດ້ເນາະ. ສະນັ້ນແຫຼະ ເຮົາຄວນລະວັງໂຕນີ້ເນາະ ຄວນລະວັງການແຊກຊຶມຂອງພວກຕາເວັນຕົກ ມັນກຳລັງແຊກຊຶມເຂົ້າມາ ເພາະມັນ ອິດທິພົນຂອງມັນດຽວນີ້ຢູ່ໃນໂລກນີ້ມັນຕົກຕ່ຳແລ້ວ. ສະນັ້ນມັນຕ້ອງໄປແຊກຊຶມກັບບັນດາປະເທດນ້ອຍໆທີ່ກຳລັງພັດທະນາ ແລະ ພວມພັດທະນາເນາະ ຫຼືວ່າດ້ອຍພັດທະນາ ດ້ອຍ ບໍ່ແມ່ນດ້ອຍເນາະ ຄັນດ້ອຍເຂົາເອີ້ນວ່າກິນສະແຕັກ ດ້ອຍການພັດທະນາກໍຖືວ່າສະແຕັກການພັດທະນາ ມັນຕ້ອງວ່າດອຍເນາະ ດອຍຄືຢູ່ຕ່ຳ ດ້ອຍການພັດທະນາກໍຖືວ່າການພັດທະນາຕ່ຳ ເປັນແນວນັ້ນ ມັນມີດອຍ ດອຍ ດ້ອຍ ເຫັນບໍ່? ຄັນດອຍນີ້ ການໄປວາງໄວ້ເນາະ ໄປດອຍສົບ ວ່ານີ້ ກໍຖືວ່າເອົາສົບຄົນຕາຍໄປດອຍໄວ້ຢູ່ບ່ອນໃດບ່ອນໜຶ່ງ ເຮັດຮ້າງຂຶ້ນແລ້ວກໍໄປດອຍໄວ້ຢູ່ຫັ້ນເນາະ. ດອຍນີ້ ດອຍຢູ່ຕ່ຳ ດ້ອຍກໍສະແຕັກຫັ້ນແຫຼະເນາະ ມຶງຢ່າດ້ອຍຫຼາຍ ມຶງຢ່າສະແຕັກຫຼາຍ. ຄັນເຮົາໄປຂຽນວ່າດ້ອຍການພັດທະນາ ກໍຖືວ່າສະແຕັກການພັດທະນາໄປໂລດ. ອັນນີ້ພາສາລາວເນາະ ເພາະວ່າສຽງໄມ້ໂທນະ ຄວາມຈິງສຽງໄມ້ເອກ ດອຍແມ່ນຕ່ຳເນາະ ແຕ່ວ່າຝັ່ງນັ້ນເຂົາ ສຽງໄມ້ເອກເປັນສຽງໄມ້ໂທ ແລ້ວໄປເວົ້າຕາມເຂົາມັນບໍ່ຖືກເນາະ ຄວາມລາວ. ດອຍກໍຄືດອຍ ດ້ອຍກໍຄືດ້ອຍເນາະ ຊິວ່າດ້ອຍລະມັນຢູ່ຕ່ຳບໍ່ຖືກ. ດ້ອຍຄືການກິນການສະແຕັກຫັ້ນແຫຼະ ຜູ້ເຖົ້າເຮົາເວົ້າມາແຕ່ໃດ ແຕ່ເບື້ອງນັ້ນເຂົາອ່ານສຽງໄມ້ເອກເປັນໄມ້ໂທ ພໍ່ເຂົາກໍວ່າພໍ່ ແມ່ເຂົາກໍວ່າແມ່ ເຫັນບໍ່? ມີແຕ່ຫົວເຂົ່າຫັ້ນແຫຼະ ມັນບໍ່ເວົ້າວ່າຫົວເຂົ່າເນາະ ຫົວເຂົ່າ. ອັນນີ້ໃຫ້ເຂົ້າໃຈຄຳສັບເນາະ. ສະນັ້ນແຫຼະ ຫຼາຍຄົນຄິດວ່າ ປະເທດທີ່ເຂົາຈະເລີນຫັ້ນນະ ເຂົາບໍ່ມີອັນສິ່ງທີ່ດ້ອຍຫັ້ນນະ ມີຫຼາຍ. ມາຮອດຄູ່ມື້ນີ້ ເຂົາເຫັນເອງແລ້ວວ່າເຂົາຫັ້ນດ້ອຍຄືກັນເນາະ. ບາງປະເທດເອີຣົບຫັ້ນນະ ດຽວນີ້ການພັດທະນາ ການຊຳລະເງິນທາງດ້ານທະນາຄານ ຍັງບໍ່ຮູ້ຊຳລະເງິນຄືລາວຊ້ຳ ຍັງບໍ່ມີຊ້ຳ. ລາວນີ້ເປີດ QR ໃຫ້ເອົາໂທລະສັບໄປເຍີງໃສ່ ຈ່າຍເລີຍເດ້ເນາະ. ຢູ່ທາງຣັດເຊຍເຂົາແຮ່ງເຮັດຄັກເດ ລາງເທື່ອຍິ້ມໃສ່ກ້ອງຊື່ໆກໍຈ່າຍແລ້ວເງິນ ເພາະມັນມີລະບົບຂອງເຂົາເນາະ. ຄົນອາເມລິກາ ຊິເວົ້າສູ່ຟັງ ອັນນີ້ເລື່ອງຕະຫຼົກ ເຂົ້າໄປມົສກູ ໄປແລ້ວວ່າ ສາວໆ ວ່າຊັ້ນ ເຈົ້າຊິເອົາບໍ່ອັນນີ້? ແລກປ່ຽນກັນ. ຊາວວ່າ ມາ ຂ້ອຍຊິເອົາ. ເອີ ເອົາລະຈ່າຍເງິນໃຫ້ຂ້ອຍແດ່. ພໍດີມັນ ຊາວມັນກໍໄປຫຼຽວເບິ່ງກ້ອງຊື່ໆນະ ກ້ອງຂອງມັນລະ ເອີ້ນວ່າ ຂ້ອຍຈ່າຍແລ້ວເງິນນະ. ອາເມລິກາງົງ ຈ່າຍແນວໃດວະ? ຂ້ອຍຈ່າຍແລ້ວ ເຈົ້າໄປກວດໂລດວ່າ QR ຂອງເຈົ້າມັນອ່ານອອກແລ້ວ. ອາເມລິກາໄປກວດເບິ່ງລະເຫັນ ເຈົ້າບໍ່ໄດ້ບີບອີ່ຫຍັງອີ່ຫຍັງ. ເອົ້າ ຂ້ອຍຍິ້ມໃຫ້ເຈົ້າຫັ້ນເດ້ ຍິ້ມໃຫ້ຊື່ໆ ຈ່າຍເງິນຮຽບຮ້ອຍ ເຫັນບໍ່? ງົງ ອາເມລິກາຍັງບໍ່ເຄີຍເຫັນລະບົບນີ້. ສະແດງວ່າການພັດທະນາຫັ້ນນະ ບາງເທື່ອເຂົາເອີ້ນວ່າປະເທດເຂົາພັດທະນາແລ້ວ ປະເທດທີ່ສີວິໄລແລ້ວ ຍັງບໍ່ຮູ້ໃຊ້ຊ້ຳ ຍັງບໍ່ຮູ້ໃຊ້ ເຂົາຍັງໃຊ້ເງິນສົດກັນຢູ່. ອັນນີ້ ຜູ້ໃດມີໝູ່ມີເພື່ອນຢູ່ແຖວເອີຣົບກໍລອງຖາມເບິ່ງເນາະ ມີຫຼາຍປະເທດຍັງບໍ່ທັນຮູ້ໃຊ້ ອັນນີ້ຍັງບໍ່ທັນໄດ້ເຮັດ ເຫັນບໍ່? ອັນນີ້ມາເບິ່ງການປະຕິບັດການຂອງຣັດເຊຍຢູ່ໃນອຸກຣາຍນາເນາະ ຖືວ່າຣັດເຊຍຖືກອຸກຣາ ອາເມລິກາ ນາໂຕ ໃຊ້ໂດຣນເນາະ ຄືຂ້າພະເຈົ້າເຄີຍເວົ້າໃນວັນທີ 23 ວ່າ 1,000 ກວ່າລຳມາໂຈມຕີຣັດເຊຍ. ສະນັ້ນຣັດເຊຍກໍເຮັດຄືນບາດນີ້ ເຮັດຄືນ ຈັກຈະຫຼວດ ຈັກອີ່ຫຍັງແຫຼະ ຍບຄ ຫຍັງ ຍິງໄປເລີຍ ຖານທະຫານ ຖານຜະລິດ ອັນນ່າ ອາວຸດຕ່າງໆ ເອົາໃຫ້ມັນລຽບ ຖານພະລັງງານບໍ ອີ່ຫຍັງຕ່າງໆ ເອົາໃຫ້ມັນລຽບ ຍິງແບບບໍ່ຢຸດຄືກັນ ລອງເບິ່ງດູ. ເອີຣົບກັບອາເມລິກາຮ້ອງອາກເລີຍ ໂອ້ ເຮັດກັນພິລຶກແທ້ ທຳຈົນຕື່ນ ຈົນໄດ້ເວົ້າວ່າປູຕິນນີ້ບ້າໄປແລ້ວ ເຫັນບໍ່? ຄວາມເປັນຈິງເຂົາຫັ້ນບ້າ ແຕ່ວ່າໃນເມື່ອຖືກຕີກັບໜັກ ວ່າເຂົາບ້າ ບາດນີ້ພາກັນອອກປະກາດດຽວນີ້ ເອີຣົບກັບນາໂຕປະກາດຊິຊ່ວຍເຕັມທີ່ ອາເມລິກາກໍປະກາດຊິຊ່ວຍເຕັມທີ່ ແຕ່ມາເບິ່ງບາດນີ້ ເບິ່ງການຜະລິດ ອາເມລິກາຊິໃຫ້ປາທຣິອອດໃນການປົກປ້ອງນ່ານຟ້າແກ່ອຸກຣາຍນາ ເຕັມສະປີດ ເຕັມສະປີດ. ໄປເບິ່ງການຜະລິດ ມື້ໜຶ່ງອາເມລິກາຜະລິດລູກຈະຫຼວດປາທຣິອອດໄດ້ເຈັດລູກ ໄດ້ເຈັດລູກ ມື້ໜຶ່ງໃດ ເດືອນໜຶ່ງກໍ 210 ລູກ ປີໜຶ່ງກໍຄູນເອົາເນາະ ຊິປະມານ 5-6,000 ລູກນີ້ຕິບໍ? ແຕ່ມາເບິ່ງຕົວເລກບາດນີ້ ຣັດເຊຍຜະລິດຈະຫຼວດມີປີກ ລູກສອນມີປີກຫັ້ນແຫຼະ ທີ່ຍິງໄປໄກໄດ້ 2,000 ກວ່າກິໂລແມັດ ມື້ໜຶ່ງ 750 ລູກ. ເອົ້າ ມື້ໜຶ່ງ 700 ອັນນີ້ບໍ່ໄດ້ເລັ່ງໃດ ບໍ່ໄດ້ເລັ່ງ ຜະລິດຕາມແຜນ. ຖ້າວ່າເລັ່ງຂຶ້ນອີກສາມສີ່ເທົ່າ ຄູນເອົາ ມື້ໜຶ່ງຈັກລູກ. ສະນັ້ນການຍິງໄປ 50-60 ລູກຫັ້ນນະ ຖືວ່າສ່ວນໜຶ່ງຂອງການຜະລິດຕໍ່ມື້. ສະນັ້ນ ເອົາຕົວເລກຕົວນີ້ເວົ້າກັບພວກອັນຕາເວັນຕົກ ໃຫ້ຕາເວັນຕົກຮູ້. ໂອ້ ເຮັດໃດມັນຊິຜະລິດອັນປ້ອງກັນໄດ້ບາດນີ້? ມື້ໜຶ່ງໄດ້ເຈັດລູກ ຊິເອົາຫຍັງໄປປ້ອງກັນ? ຈະຄິດເອົາເນາະ. ເລັ່ງແມ ເລັ່ງການຜະລິດລະແມ ໃຫ້ມັນໄດ້ 700 ຄືຣັດເຊຍເຮັດ. ບໍ່ມີປັນຍາ ບໍ່ມີຊັບພະຍາກອນ. ດຽວນີ້ຍັງຂໍເຈລະຈາເລື່ອງຊັບພະຍາກອນຢູ່. ເຈໃຜ? ກໍມີແຕ່ຈີນກັບຣັດເຊຍທີ່ເຮັດໃຫ້ໄດ້. ເຫຼືອນັ້ນເດ ມີບໍ່? ມີຄືກັນ ແຕ່ມັນບໍ່ຫຼາຍ ເພາະຜູ້ຜະລິດທັງຫຼາຍຫັ້ນນະ ໃນໂລກອັນນີ້ ເລື່ອງຊັບພະຍາກອນທຳມະຊາດ ບໍ່ແຮ່ໂດຍສະເພາະ ສົ່ງໄປຂາຍໃສ? ຈີນ. ອົດສະຕຣາເລຍກໍສົ່ງມາຈີນ ອາຟຣິກາກໍສົ່ງມາຈີນ ອາເມລິກາໃຕ້ກໍສົ່ງມາຈີນ. ເອົ້າ ກໍສະແດງວ່າບ່ອນນີ້ເປັນບ່ອນທີ່ຮອງຮັບເອົາຊັບພະຍາກອນມາໃນການສ້າງສາພັດທະນາປະເທດຊາດໂຕເອງຊັ້ນລະບໍ? ແລ້ວອາເມລິກາໄປຂໍຊື້ເຂົາໃຫ້ບໍ່? ອ້າວ ຄັນຜະລິດໃຫ້ຈີນບໍ່ທັນແລ້ວກໍໃຫ້ ເຂົາກໍໃຫ້ບໍ່ໄດ້ຄືກັນ. ແຕ່ບາດນີ້ມັນບໍ່ແມ່ນສິ່ງທີ່ຊັບພະຍາກອນທຳມະດາ ມັນເອົາໄປຜະລິດລູກສອນໄຟ ຜະລິດລູກຈະຫຼວດ ມັນກໍຕ້ອງຂອງດີບາດນີ້ ແຮ່ທາດທີ່ດີ ບໍ່ແມ່ນແຮ່ທາດທີ່ບໍ່ດີ ລາຄາພັດແພງອີກ. ອັນນີ້ ສະນັ້ນແຫຼະ ອາເມລິກາກໍເລີຍ ອັນພວກບໍລິສັດອັນລອກກິນຕີນໝາຫັ້ນນະເນາະ ປະກາດເລີຍ ພວກເຮົາຜະລິດບໍ່ໄດ້ ລະດັບມື້ລະ 100 ລູກຫັ້ນນະ ມື້ໜຶ່ງໄດ້ແຕ່ເຈັດລູກ ເພີ່ມໄດ້ສຸດໆກໍປະມານ 20-30 ລູກ ແລ້ວມັນຊິເອົາໄປທັນຫວາ? ຣັດເຊຍຍິງຈະຫຼວດໄປມື້ໜຶ່ງ 60-70 ລູກ ອັນນັ້ນຍິງຫຼິ້ນຊື່ໆເດ້. ຄັນຍິງແທ້ໄປ ເອົາ ຜະລິດມື້ໜຶ່ງ 750 ລູກ ມື້ໜຶ່ງຍິງໄປ 750 ຜະລິດ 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 ສົ່ງອອກຍິງ ມັນກໍເຫຼືອເຟືອແລ້ວ. ອັນສ່ຳທີ່ຊິຖະຫຼົ່ມ ເບິດເອີຣົບມັນກໍບໍ່ໄດ້ຢ້ານດຽວນີ້ ເພາະວ່າຣັດເຊຍຜະລິດໄວ້ມາແຕ່ປີໃດແລ້ວ ຮອດ 2022 ເກີດປະຕິບັດການດຽວນີ້ແຮ່ງຜະລິດໄວ້ແລ້ວ ໄລ່ເອົາໂລດ ມື້ໜຶ່ງ 750 ລູກ ຄູນມາໂລດ ຈັກປີແລ້ວດຽວນີ້ ມີຈັກລູກລະ ພ້ອມທີ່ຈະຖະຫຼົ່ມເອີຣົບຫັ້ນໄດ້. ສະນັ້ນແຫຼະ ເຂົາຍັງຄິດບໍ່ອອກ ເພາະຜູ້ນຳມັນຍັງເມົາຜົງຂາວຢູ່ ແຕ່ລະປະເທດຫັ້ນນະ ເມົາຜົງຂາວຢູ່ ມີແຕ່ອອກມາແລ້ວພາກັນຂີ້ໂມ້ ກວນຕີນເທົ່ານັ້ນນະ ເວົ້າຊື່ໆລະ ແຕ່ລະຄົນເວົ້າກວນຕີນໝົດ. ຊິໃຫ້ປະທານາທິບໍດີປູຕິນຢ້ານບໍ່? ປະທານາທິບໍດີປູຕິນບໍ່ຢ້ານດອກ ເລື່ອງແນວນີ້ບໍ່ຢ້ານ ເພາະເພິ່ນພ້ອມແລ້ວ ເພິ່ນວ່າ ເພື່ອຊາດເພື່ອປະຊາຊົນນີ້ ເຮົາພ້ອມທີ່ຈະສະຫຼະຊີບ. ແຕ່ວ່າເອີຣົບພ້ອມບໍ່? ບໍ່ມີບັກໃດພ້ອມຈັກຄົນ. ມັນພ້ອມຕອນໃດ? ມັນພ້ອມຕອນໄປປັນເງິນເຈລະຈາໂຕະ ຢູ່ເງິນນະ ມັນໄປເຈລະຈາເລື່ອງເງິນ ມັນພ້ອມ. ແຕ່ວ່າຊິໃຫ້ມັນແບກປືນໄປຫັ້ນບໍ່ມີ. ແມ້ແຕ່ທະຫານອຸກຣາຍນາ ນາຍມັນໜີໄປຢູ່ອັງກິດ ຢູ່ອາເມລິກາ ຢູ່ໃສ ຢູ່ເບິດແລ້ວ. ມີຜູ້ໃດອອກຈາກວົງການແລ້ວຈັບປືນໄປສູ້ຮົບ? ບໍ່ມີ. ແຕ່ວ່າຣັດເຊຍຕ່າງເດ້. ອະດີດຫົວໜ້າອຳນວຍການໂຣສໂກສໂມສພຸ້ນ ຈັບປືນອອກແນວໜ້າພຸ້ນ ເຫັນບໍ່? ບັນດານາຍພົນນາຍພັນຢູ່ຫ້ອງການ ຈັບປືນອອກແນວໜ້າ ບຳນານກໍຍັງອອກໄປ ເຫັນບໍ່? ເຂົາບໍ່ໄດ້ຢ້ານເລື່ອງນັ້ນນີ້ ເຂົາພ້ອມທີ່ຈະສູ້. ສະນັ້ນເອີຣົບພ້ອມບໍ່? ບໍ່ພ້ອມ. ເອົາ ເປີດກອງປະຊຸມຫວ່າງໜຶ່ງນີ້ ເອີຣົບ ກອງປະຊຸມເອີຣົບພາກເໜືອ ວ່າຊັ້ນຊະ ປະຊຸມຢູ່ຟິນແລນ. ທຳມະດາຟິນແລນນີ້ບໍ່ເຄີຍຈັດກອງປະຊຸມເລື່ອງເອີຣົບ ເລື່ອງນາໂຕ ເລື່ອງຫຍັງຈັກເທື່ອ ແຕ່ປີນີ້ມາເຮັດ ແຂງຂໍ້ ເວົ້າໃຫຍ່ ປຸ້ນ ຕີນຢູ່ຟ້າ ບົນຫົວຢູ່ຂີ້ດິນ ເຊີນກຣີນແລນເຂົ້າໄປອີກ. ເຊິ່ງກຣີນແລນນະ ອາເມລິກາມັນເວົ້າມັນຊິໄປຍຶດເອົາ ເພາະວ່າມີບໍ່ແຮ່ຫຼາຍ ມີຫຍັງຫຼາຍ ເຫັນບໍ່? ຂະໜາດຢູ່ຫັ້ນອາເມລິກາຍັງບໍ່ກ້າໄປເອົາແລ້ວ ມາເຊັນເອົາຢູ່ນຳອັນຂອງເຊເລັນສກີ ແລ້ວອັນບໍ່ແຮ່ຕ່າງໆທີ່ເວົ້າວ່າອັນຂອງເຊເລັນສກີ ຣັດເຊຍຍຶດໄປໝົດແລ້ວ ແລ້ວມັນຊິເອົາຫຍັງມາເອົາ? ພຽງແຕ່ວ່າເຊເລັນສກີນີ້ເຊັນເພື່ອໃຫ້ມີພັນທະຂອງອາເມລິກາໄວ້ກັບອັນໂຕເອງຊື່ໆເນາະ. ສຸດທ້າຍອັນທຳເວົ້າແນວໃດ? ມື້ວານນີ້ທຳເວົ້າແນວໃດ? ບອກວ່າຈະສົ່ງຄົນໄປເຮັດວຽກກັບຣັດເຊຍ 200,000. ເປັນຫຍັງສົ່ງຫຼາຍແທ້? ເພາະຮູ້ເລີຍວ່າບໍ່ແຮ່ຕ່າງໆ ຫຍັງຕ່າງໆ ອັນທີ່ວ່າມີຜົນປະໂຫຍດທີ່ອາເມລິກາໄປເຊັນກັບອັນເຊເລັນສກີ ແມ່ນຣັດເຊຍຄອບຄອງໝົດ. ສະນັ້ນຈະຕ້ອງໄດ້ສົ່ງຄົນໃຫ້ຣັດເຊຍ. ມັນກໍບອກຊັດເຈນເລີຍວ່າ 200,000 ໄປເຮັດວຽກກັບຣັດເຊຍ. ຜູ້ໃດຟັງແລ້ວກະຄິດວ່າແນວໃດ? ກໍສະແດງວ່າທຳນີ້ມາອ່ອນມາຍອມແລ້ວ ແຕ່ປາກມັນເວົ້າຊື່ໆ ແຕ່ມາອ່ອນມາຍອມແລ້ວ. ອັນນີ້ກໍໃຫ້ຂ້ອຍເຮັດ ອັນນັ້ນກໍໃຫ້ຂ້ອຍເຮັດ ອັນນີ້ກໍໃຫ້ຂ້ອຍເຮັດ. ໃນທີ່ສຸດແຫຼະ ທຳກໍບອກວ່າຈະໄດ້ໃຫ້ເຂົາມີວຽກເຮັດງານທຳ ໃຫ້ເຂົາມີເງິນເດືອນສູງໆ ມີຫຍັງກິນ. ຄັນທີ່ບໍ່ເວົ້າແນວນັ້ນ ລົ້ມຣັດເຊຍກໍບໍ່ໄດ້ ເພາະວ່າເຂດທັງໝົດຢູ່ນຳເຂດຣັດເຊຍຄອບຄອງ. ອາເມລິກາພຽງແຕ່ໄດ້ໄປເຊັນກັບເຊເລັນສກີ ຍັງບໍ່ຮູ້ວ່າຣັດເຊຍຊິເອົາເບິດຫຼືບໍ່ເອົາໝົດອັນດິນອຸກຣາຍນາ ເພາະມັນຍັງບໍ່ທັນແລ້ວດຽວນີ້ເນາະ. ຣັດເຊຍຄ່ອຍເຮັດໄປ ເພາະວ່າເຮັດໄວຫຼາຍກໍບໍ່ໄດ້. ສະພາບການຂອງໂລກມັນເປັນແນວນີ້ ເຮັດໃຫ້ໂລກນີ້ເຫັນແຈ້ງເລີຍວ່າຊາດຕາເວັນຕົກກັບອາເມລິກາ ເຂົາເຄີຍຮ່ວມຫົວກັນໂກງຊາວໂລກນີ້ມາແລ້ວ ໃຫ້ເຂົາເຫັນເລີຍ. ດ້ານການເມືອງຣັດເຊຍກໍພ້ອມແລ້ວ. ດຽວນີ້ຫຼາຍປະເທດຢູ່ໃນເອີຣົບນີ້ກໍເລີ່ມອອກມາແລ້ວເນາະ. ບຸນກາຣີນີ້ກໍອອກມາແລ້ວດຽວນີ້ ຖືທຸງຖືຫຍັງແຫ່ກັນຢູ່ອັນນະຄອນອັນໂຊເຟຍ. ພວກເຮົາພ້ອມຈະຮ່ວມມືກັບຣັດເຊຍ. ຜູ້ນຳມັນບໍ່ຮ່ວມກໍຢ່າ ປະຊາຊົນເຂົາຊິຮ່ວມດຽວນີ້ເນາະ. ຄັນເປັນແນວນັ້ນ ຜູ້ນຳມັນບໍ່ເວົ້ານຳ ກໍຖືວ່າປະຊາຊົນບໍ່ເລືອກແລ້ວ. ແຕ່ໂຕເອງພັດຢູ່ໃນນາໂຕ ຢູ່ໃນເອີຣົບບາດນີ້. ເອົ້າ ສິ່ງທີ່ຄາໄດ້ບາດນີ້ນະ ຊິໄປຮ່ວມກັບຣັດເຊຍກໍຍາກ. ແຕ່ວ່າປະຊາຊົນນີ້ອອກມາແລ້ວ ເຕັມນະຄອນຫຼວງເລີຍ. ເຂົາຖືທຸງຖືຫຍັງ ຮ້ອງໂຮໂອສະກັນໄປ ພວກເຮົາບໍ່ເອົາຢູໂຣບ ພວກເຮົາບໍ່ເອົາອັນນາໂຕ. ພວກເຮົາຈະຮ່ວມກັບຣັດເຊຍ ເພາະວ່າພາສາເຂົາຂຽນກໍອັນດຽວກັນ ຊາວສະລາວຽນຄືກັນເນາະ ເປັນແນວນັ້ນ. ອັນນີ້ເຫັນໄດ້ຊັດເຈນແຫຼະ ການຮ່ວມມືໃນຕໍ່ໜ້ານີ້ນະເນາະ ຮອດປີ 2030 ນີ້ ເກຣັກກໍຈະເຂົ້າມາຮ່ວມກັບຣັດເຊຍ ອາດຈະເປັນສາທາລະນະລັດເກຣັກທີ່ຂຶ້ນກັບສະຫະພັນຣັດເຊຍ ເຫັນບໍ່? ມັນເປັນອັນນັ້ນເດ້. ສະໂລເວເນຍກໍຊິຂຶ້ນ ເອົາ ເຊີເບຍກໍຊິຂຶ້ນ ບຸນກາຣີກໍຊິຂຶ້ນ. ບັນດາຊາດອັນທີ່ວ່າແຕກອອກແຕ່ກີ້ຫັ້ນນະ ບໍ່ຂຶ້ນກໍຢ່າຫົວມັນ. ມັນໄປຫາກິນເອີຣົບ ມັນບໍ່ມີແລ້ວເອີຣົບ ຮອດ 2030 ບໍ່ມີເອີຣົບແລ້ວ. ແລ້ວມັນຊິໄປກິນນຳໃຜບາດນີ້? ກໍບໍ່ຮູ້ຊິກິນນຳໃຜ ກັບຄືນມາບ້ານ ກັບຄືນບ້ານເຮັດໃດ ກໍໄດ້ໄປຂໍບາດນີ້ ຮ່ວມມືຄືເກົ່າ. ການປະຕິບັດການນີ້ມັນຄ່ອຍໄປ ຄ່ອຍໄປ ຄ່ອຍໄປເນາະ. ຮອດທີ 27 ເດືອນ 7 2027 ກໍຖືວ່າສິ້ນສຸດເລີຍ ບໍ່ມີຕາເວັນຕົກ ບໍ່ມີສະຫະພາບເອີຣົບເນາະ. ອາເມລິກາກໍຈັກຊິຍັງມີບໍ່ມີ ຕອນນັ້ນເນາະ ມັນເປັນອັນນັ້ນໃດ. ອັນນີ້ແຫຼະ ເອີ້ນວ່າເອີຣົບປະຊຸມກັນ ສຸດທ້າຍປະຊຸມໄປປະຊຸມມາ ແທນທີ່ຊິເວົ້າເລື່ອງບັນຫາເອີຣົບເນາະ ເອີຣົບພາກເໜືອ ສາດມາເວົ້າແຕ່ເລື່ອງອູກຣາຍນາ. ຜູ້ໃດກໍມາເວົ້າ ເວົ້າເອົາໄປເອົາມາແລ້ວ ບໍ່ຮູ້ວ່າປະເທດໂຕເອງຫັ້ນເປັນຫຍັງ ປະຊາຊົນໂຕເອງຫັ້ນເປັນແນວໃດ ເຂົາຕົກວຽກຕົກງານບໍ່ໄດ້ສົນ ມາເວົ້າແຕ່ເລື່ອງອູກຣາຍນາ ເພາະຄັນເວົ້າເລື່ອງອູກຣາຍນາແລ້ວມັນໄດ້ເງິນ ເຫັນບໍ່? ບັນດານັກຂ່າວກໍບໍ່ຈັກແນວຊິເອົາໄປຂຽນຂ່າວດຽວນີ້ ປະຊຸມກັນຢູ່ ບໍ່ຮູ້ຊິໄປຂຽນຂ່າວ ເພາະວ່າຂຽນອອກໄປກໍມີແຕ່ອູກຣາຍນາ. ຟິນແລນກໍອູກຣາຍນາ ກຣີນແລນເວົ້າໄປກໍອູກຣາຍນາ ປະເທດທີ່ເຂົ້າຮ່ວມທັງຫຼາຍ ເຢຍລະມັນ ອີ່ຫຍັງຕ່າງໆ ອູກຣາຍນາ. ເຂົາລະວ່າ ຄັນຊັ້ນເຮົາປະຊຸມກັນນີ້ ເວົ້າເລື່ອງເອີຣົບເໜືອນີ້ ມັນບໍ່ມີຫຍັງເລີຍແມ່ນບໍ່? ມີແຕ່ບັນຫາອູກຣາຍນາ ທັງໆທີ່ອູກຣາຍນາບໍ່ແມ່ນເອີຣົບ ບໍ່ແມ່ນນາໂຕ. ກໍຍ້ອນຫຍັງ? ຍ້ອນວ່າຢູ່ຫັ້ນໄດ້ເງິນ ເງິນແຕ່ລະກ້ອນໄປຫັ້ນນະ ໃຫ້ເຂົາປັນກັນ ມັນເປັນແນວນັ້ນເນາະ. ອັນນີ້ເຫັນໄດ້ຊັດເຈນແລ້ວວ່າ ຊາດຕ່າງໆຫັ້ນນະ ດຽວນີ້ກຳລັງຊອກຫາຈຸດຢືນຂອງຕົວເອງ. ຝຣັ່ງນີ້ແລ່ນມາແລ້ວ ຈຸດເກົ່າຄືອິນໂດຈີນເນາະ ຢ່າງໜ້ອຍຟາກນັ້ນກໍແມ່ນອັງກິດ ເຂົາຊິເຂົ້າມາປັ່ນປ່ວນ ອາເມລິກາເຂົ້າມາປັ່ນປ່ວນ. ດຽວນີ້ມັນສ້າງເລື່ອງຂຶ້ນ ດຽວນີ້ສ້າງເລື່ອງຂຶ້ນ ເພື່ອໃຫ້ຂົງເຂດນີ້ເກີດສົງຄາມເນາະ. ສະນັ້ນ ກອງທະຫານດຽວນີ້ນີ້ນະ ສົງຄາມຍຸກໃໝ່ນີ້ນະ ບໍ່ຈຳເປັນແຫຼະ ມີລົດຕອກລົດຕັງ ບໍ່ມີຫຍັງນະ ບໍ່ຈຳເປັນ. ຜູ້ໃດມີທັບ ຍບຂ ຫຼາຍເທົ່າໃດລະຜູ້ນັ້ນຊະນະ ຄູ່ມື້ນີ້. ຍບຂ ບິນໄດ້ຮອດ 1,000 2,000 ກິໂລ ກໍຖືວ່າຊະນະໂລດແຫຼະ. ກອງທັບອື່ນຈຶ້ງໄວ້ຊື່ໆ ແຕ່ວ່າກອງທັບ ຍບຂ ຄືຣັດເຊຍເຮັດຄູ່ມື້ນີ້ແຫຼະ ຜູ້ໜຶ່ງມັນຂ້າຄົນໄດ້ເປັນຮ້ອຍ ເຫັນບໍ່? ນັ່ງຢູ່ນະ ຫ້ອງການພີ້ນະ ບັນຊາໂລດ ປ່ອຍອັນ ຍບຂ ຂຶ້ນ 100 ລຳ ແຍດໄປ ເຂົ້າໂປຣແກຣມໝົດ ມັນຊິໄປຈຸດໃດ ຈຸດໃດ ຈຸດໃດ ມັນໄປໝົດ ເຫັນບໍ່? ຄືເຂົາບັນຊາ ສ້າງພາບຢູ່ໃນອັນທ້ອງຟ້າຫັ້ນແຫຼະ ຫຼາຍໝື່ນລຳເຂົາກໍຍັງເຮັດຄອມໜ່ວຍດຽວ. ສະນັ້ນ ໂຕນີ້ດຽວນີ້ສຳຄັນທີ່ສຸດ ຜູ້ໃດມີກອງທັບ ຍບຂ ນີ້ທີ່ເຂັ້ມແຂງ ຜູ້ນັ້ນຊະນະ. ມັນຊິເອົາລົດຕັງມາ ເຊີນ ມາ 100 ຄັນ ເຂົາກໍເອົາ ຍບຂ ໄປ 100 ລຳ. ເຈົ້າມາຮອດ 50 ກິໂລ ເຂົາກໍແລ່ນໄປຕຳໝົດ ຕຶ້ມໆໆໆໆ ໝົດ 50 ຄັນ ແລ້ວມັນຊິເຮັດຫຍັງ? ລາກປືນໃຫຍ່ມາກໍມັນມີຈັກຊຸດ? ຍບຂ ຂຶ້ນເບິ່ງ ໂອ້ ມັນມາ 50 ຊຸດ ກໍ 50 ລຳໄປທຳລາຍ. ບໍ່ທັນໄດ້ຍິງດອກ ຍບຂ ເຮັດກ່ອນແລ້ວເນາະ. ອັນນີ້ ສະນັ້ນກອງທັບຕໍ່ໄປນີ້ນະ ຜູ້ໃດມີອັນກອງທັບ ຍບຂ ຢູ່ໃນຕົວເອງ ຖືວ່າດີທີ່ສຸດ. ດຽວນີ້ຣັດເຊຍນີ້ ເອີ້ນວ່າກອງທັບ ຍບຂ ນີ້ນະ ມີຫຼາຍໝື່ນແລ້ວ ຫຼາຍກອງພົນລະ. ສະນັ້ນທຸກເຂດນີ້ນະ ດຽວນີ້ທຳລາຍແຕ່ລະມື້ນີ້ແມ່ນ ຍບຂ ແຕ່ຣັດເຊຍຜະລິດມື້ໜຶ່ງບໍ່ໄດ້ແມ່ນໜ້ອຍ ກຽມໄວ້ຫັ້ນ ຄິດວ່າເດືອນໜຶ່ງໄດ້ 2-3 ລ້ານຄັນຫັ້ນແຫຼະໄປ ສ່ຳຊິເອົາໄປຖິ້ມ ຄັນສ່ຳນັ້ນນະ ນັບເອົາໂລດແຫຼະ. ດຽວນີ້ມີລຸ້ນໃໝ່ອອກມາເລື້ອຍໆອີກ ອອກມາຕະຫຼອດເນາະ ຈັກເກຣານ ເກຣານ 1 ເກຣານ 2 ເກຣານ 3 ລຸ້ນໃດກໍມີໝົດບາດນີ້ ນຳບໍ່ທັນ. ສະນັ້ນ ດຽວນີ້ອາເມລິກາບໍ່ຈັກແນວຊິເຮັດແລ້ວ ດຽວນີ້ບໍ່ຈັກແນວຊິເຮັດ. ສົ່ງມາກໍສົ່ງ ສົ່ງມາ 1000 ລຳ ອຸກຣາຍນາກໍເອົາໄປຍິງໝົດ 1000 ລຳ ເບິດ. ໄປເອົາໃສລະບາດນີ້? ຜະລິດນຳບໍ່ທັນ ໂຮງງານຜະລິດມາຕັ້ງໄວ້ຢູ່ຫັ້ນ ຣັດເຊຍກໍໄປທຳລາຍ ກໍເລີຍຜະລິດຢູ່ນອກ. ບາດນີ້ມັນຜະລິດຢູ່ນອກ ອຸປະກອນຫຍັງຕ່າງໆນະ ມັນຕ້ອງມີຊັບພະຍາກອນທຳມະຊາດໄປຜະລິດ. ບາດນີ້ມັນບໍ່ມີ ບໍ່ມີແລ້ວເຮັດແນວໃດ? ນີ້ແຫຼະຕົວສຳຄັນ ເຫັນບໍ່? ໃນເມື່ອເຂົາເຈົ້າມາຫຼາຍອີ່ຫຼີນະ ມາເປັນໝື່ນລຳນີ້ນະ ຣັດເຊຍກໍຕັດສັນຍານໂລດ. ຖືວ່າອີລອນ ມັສເຈັບຫົວໂລດ ຄັນຣັດເຊຍໄດ້ເຮັດໂຕນີ້. ອັນນີ້ເດ້ ເຫັນບໍ່ ມາເຮັດຫວ່າງແລ້ວນີ້ກໍຊິເອົາເຮລິຄອບເຕີຂອງປະທານາທິບໍດີປູຕິນລົງ ສົ່ງມາເທົ່າໃດ 40-50 ລຳ ແຕ່ວ່າສຸດທ້າຍຖືກທຳລາຍເບິດ. ໃຜຊິບໍ່ຮູ້ ໃຜຊິບໍ່ກຽມໃສ່? ເຂົາກໍຮູ້ແລ້ວວ່າປະທານາທິບໍດີປູຕິນບິນໄປອັນແຄວ້ນກຸສ ແນ່ນອນ ເຂົາກໍຕ້ອງວາງແຜນທຳລາຍຢູ່ແລ້ວ. ຍບຂ ມັນຕ້ອງຂຶ້ນມາຫັ້ນບໍ່ຫຼຸດແຫຼະ 500 ລຳ ເຂົາຄິດ ແຕ່ນີ້ມັນສົ່ງມາແຕ່ 50 ລຳ ເຂົາກໍທຳລາຍໝົດເນາະ. ຂະໜາດ 500 ລຳມາ ເຂົາກໍຍັງທຳລາຍໄດ້ຢູ່ນະ ຂອງເຂົາປ້ອງກັນຢູ່ແລ້ວ ເຂົາເບິ່ງຢູ່ແລ້ວ ລະບົບມັນ ເຂົາເຫັນໝົດແລ້ວ. ສະນັ້ນແຫຼະ ນີ້ແຫຼະຄວາມຊົ່ວຊ້າຂອງເຂົາ. ເຂົາເອີ້ນວ່າລອບສັງຫານ ຄັນຊິເວົ້າໜ້ອຍໜຶ່ງ. ຄຳສັ່ງໃຜ? ອາເມລິກາ, ຄຳສັ່ງອັງກິດ, ຄຳສັ່ງໝົດຫັ້ນແຫຼະ ຊາດຕາເວັນຕົກຫັ້ນ ເຮັດ. ສຸດທ້າຍບໍ່ປະສົບຜົນສຳເລັດ ຕື່ນບາດນີ້. ໂອ້ ເຮັດເຂົາລະ ເຮົາກໍຢ້ານຄືກັນເດ້ບາດນີ້ເນາະ. ອັນນີ້ເປັນແນວນັ້ນ. ບາດນີ້ມາເວົ້າເລື່ອງການແລກຕົວປະກັນ ຕາມການເຈລະຈາຢູ່ໃນອັນຕຸລະກີ. ຖືວ່າອຸກຣາຍນາຊອກສະເລີຍເສິກຣັດເຊຍຮອດພັນບໍ່ໄດ້ ເພາະວ່າສະເລີຍເສິກບໍ່ຮອດພັນຢູ່ຫັ້ນດຽວນີ້. ເຮັດແນວໃດລະ? ໄດ້ເອົາຊາວບ້ານມາໃຫ້ມັນຮອດພັນດຽວນີ້ ເພາະວ່າເພິ່ນເອົາຊາວບ້ານໄປກັກໂຕໄວ້ເດ້ ບັກຫຼາຍໆ. ສະນັ້ນການແລກໂຕນີ້ ພັນກັບພັນນີ້ນະ ຕາມທີ່ເວົ້າກັນ ມີທະຫານຣັດເຊຍບໍ່ຮອດພັນດຽວນີ້ເນາະ. ຫາວິທີແກ້ກໍເຮັດແນວໃດ? ໄປເອົາປະຊາຊົນທີ່ວ່າເພິ່ນຈັບໄປເປັນຕົວປະກັນຫັ້ນ ມາແລກໃຫ້ມັນໄດ້ພັນ. ເຮັດແນວໃດ? ເອົ້າ ປານນັ້ນນັກຂ່າວຕາເວັນຕົກຫັ້ນນະ ເວົ້າຕີແນວນັ້ນຕີແນວນີ້ ອຸກຣາຍນາທຳລາຍຣັດເຊຍແນວນັ້ນແນວນີ້ ຂ້າຕາຍເທົ່ານັ້ນເທົ່ານີ້. ມັນຄືຖືກຍຶດໄປຕະຫຼອດແນວນີ້ ແຕ່ມັນຍັງໄປຂີ້ໂມ້ວ່າມັນທຳລາຍຫັ້ນທຳລາຍນີ້ເນາະ. ສິ່ງທີ່ມັນທຳລາຍໄດ້ກໍຄື ທີ່ຢູ່ອາໄສຂອງພົນລະເຮືອນ ວັດວາອາຮາມ. ມື້ວານນີ້ກໍເອົາ ຍບຂ ໄປບໍ່ເຮັດຫຍັງ ໄປທຳລາຍໂບດພຸ້ນ ຍິງໃສ່ອັນຄວັນຂອງໂບດຢູ່ເທິງພຸ້ນ. ອັນນີ້ ແຕ່ບໍ່ມີໃຜເວົ້າຫຍັງ ນັກຂ່າວຕາເວັນຕົກບໍ່ເວົ້າຫຍັງ ພາກັນຍິ້ມແຍ້ມແຈ່ມໃສດີໃຈ. ອັນນັ້ນແຫຼະບາບກິນຫົວ. ໃຫ້ສູດີໃຈໄປໂລດ. ໄປທຳລາຍອັນ ເອີ້ນວ່າຈິດໃຈຂອງປວງປະຊາເນາະ ບ່ອນທີ່ເຄົາລົບ ບ່ອນທີ່ເຂົານັບຖື ບ່ອນທີ່ເຂົາຫຍັງ ໂຕໄປທຳລາຍ ບາບກິນຫົວເທົ່ານັ້ນແຫຼະເນາະ. ລອງໂລດ. ສະນັ້ນແຫຼະ ບັດຣັດເຊຍໄປເຮັດວ່າຊັ້ນ ຈັກຕາຍບໍ່ຕາຍ ອັນພົນລະເຮືອນນັ້ນບໍ່ມີຮອດພາບ. ເດັກນ້ອຍຕາຍເທົ່ານັ້ນ ຜູ້ໃຫຍ່ຕາຍເທົ່ານີ້. ບັດນາຍທະຫານຕາຍເປັນຮ້ອຍຫັ້ນບໍ່ເວົ້າ. ເພື່ອຫຍັງ? ເພື່ອຢາກອ້າງຄວາມດີຂອງຕົວເອງວ່າຣັດເຊຍນີ້ເປັນຄາດຕະກອນ ວ່າຕົວເອງຂ້າເດັກນ້ອຍອັນ ກັບປະຊາຊົນມາ 14-15 ພັນຄົນແຕ່ປີ 2014 ອັນນີ້ຊັ້ນ. ບໍ່ມີໃຜເວົ້າຮອດເລີຍ ມິດປາກງຽບຄູ່ຄົນ ເຫັນບໍ່? ອັນນີ້ຖືວ່າເຮົາເຫັນໄດ້ຊັດເຈນແລ້ວວ່າ ຄັນຄົນມີຄວາມຄິດແນວໜຶ່ງ ກໍຮູ້ແລ້ວວ່າໃຜຊົ່ວໃຜດີເນາະ. ເປັນແນວນັ້ນເນາະ. ເອົາມາເບິ່ງປະຕິບັດການພິເສດທາງທະຫານບາດນີ້ ມື້ວັນທີ 24 ເນາະ ຂ້າຕາຍໄປທັງໝົດ 1415 ບັກ ອັນນີ້ໃນພາກສະໜາມເນາະ. ວັນທີ 25 ຂ້າຕາຍໄປທັງໝົດ 1400 ບັກ ວັນທີ 26 ຂ້າຕາຍໄປ 1330 ບັກ ລວມສາມມື້ເນາະ 4145 ບັກເນາະ. ກໍຖືວ່າເປັນແນວນັ້ນ. ຄວາມເສຍຫາຍອື່ນໆເດ ຍັງບໍ່ໄດ້ນັບເນາະ. ສະນັ້ນສະຫຼຸບສັງລວມຕົວເລກ ນັບແຕ່ມື້ປະຕິບັດການມາຮອດມື້ວັນທີ 26 ເດືອນ 5 2025 ນີ້ເນາະ ຍິງຍົນຮົບໄປທັງໝົດ 663 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 59,652 ລຳ, ທຳລາຍລົດລູກສອນ ຖານຍິງລູກສອນ 607 ຊຸດ, ທຳລາຍລົດຕັງ ຍານກໍ່ສູ້ຮົບຕ່າງໆ 23,594 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,564 ຄັນ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 25,306 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 36,001 ຄັນເນາະ. ຖືວ່າເປັນແນວນັ້ນ. ເອົາ ມື້ນີ້ຂໍໃຫ້ທຸກທ່ານສະບາຍດີ.